ກອງປະຊຸມພົບປະ ແລະ ເຊັນບົດບັນທຶກການຮ່ວມມືລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 4 ມັງກອນ 2026 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 2 ຫ້ອງວ່າການຄະນະກຳມະການປະຊາຊົນແຂວງເງະອານ. ຝ່າຍແຂວງບໍລິຄຳໄຊ ນຳໂດຍສະຫາຍ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະ, ຝ່າຍແຂວງເງະອານ ນຳໂດຍສະຫາຍ ພົນຈັດຕະວາ ວໍ ຈອງຫາຍ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນ ພ້ອມດ້ວຍຄະນະຜູ້ແທນຂັ້ນສູງທັງສອງແຂວງເຂົ້າຮ່ວມ. ໂດຍປະຕິບັດຕາມເນື້ອໃນຈິດໃຈຂໍ້ຕົກລົງວ່າດ້ວຍຍຸດທະສາດການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2021 ຫາ 2030 ສະບັບລົງວັນທີ 28 ມິຖຸນາ 2021 ແລະ ບົດບັນທຶກກອງປະຊຸມຄະນະຜູ້ແທນຂັ້ນສູງລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ຄັ້ງວັນທີ 2 ສິງຫາ 2017 ທີ່ແຂວງບໍລິຄຳໄຊ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ໃຫ້ຫັນເຂົ້າສູ່ລ່ອງເລິກ, ແທດເໝາະກັບສະພາບຕົວຈິງ ແລະ ມີປະສິດທິຜົນ. ສອງຝ່າຍເຫັນດີເປັນເອກະພາບ ເພີ່ມທະວີການເຄື່ອນໄຫວປະສານສົມທົບແລກປ່ຽນ, ຖອດຖອນບົດຮຽນດ້ານວຽກງານການເມືອງແນວຄິດ, ການກໍ່ສ້າງພັກ, ກໍ່ສ້າງອົງການປົກຄອງ ແລະ ກໍ່ສ້າງກົງຈັກການຄຸ້ມຄອງລັດ, ເພີ່ມທະວີການຈັດກອງປະຊຸມພົບປະແລກປ່ຽນບົດຮຽນ, ການຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງຄະນະພັກ, ອົງການປົກຄອງ, ສະພາປະຊາຊົນ, ແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ. ສອງຝ່າຍຊີ້ນຳປະສານສົມທົບຈັດຕັ້ງເຄື່ອນໄຫວສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງສອງຊາດ ບົນພື້ນຖານຄວາມເໝາະສົມກັບສະພາບການຕົວຈິງຂອງແຕ່ລະຝ່າຍ. ພ້ອມທັງໂຄສະນາເຜີຍແຜ່ກ່ຽວກັບສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມໃຫ້ປະຊາຊົນ, ໂດຍສະເພາະແມ່ນຊາວໜຸ່ມຂອງສອງແຂວງ ໄດ້ຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງ. ສອງຝ່າຍເຫັນດີເພີ່ມທະວີການປະສານສົມທົບ, ຈັດຕັ້ງປະຕິບັດນິຕິກຳ ແລະ ຂໍ້ຕົກລົງທີ່ກ່ຽວຂ້ອງເຖິງວຽກງານການຄ້າຊາຍແດນສອງປະເທດຢ່າງມີປະສິດທິຜົນ, ເພີ່ມທະວີປະສານສົມທົບໃນວຽກງານການຄຸ້ມຄອງປ່າໄມ້ລຽບຕາມຊາຍແດນ, ແນໃສ່ເກັບກຳສະພາບການເຄື່ອນໄຫວຢູ່ຕາມບໍລິເວນຊາຍແດນ ເພື່ອວິເຄາະຕີລາຄາສະພາບ ແລະ ວາງແຜນວິທີແກ້ໄຂຢ່າງທັນເວລາ. ສືບຕໍ່ສູ້ຊົນຫາງົບປະມານ, ແຫຼ່ງທຶນ, ກໍ່ສ້າງພື້ນຖານໂຄງລ່າງສະມາຄົມ ແລະ ດ່ານ ເພື່ອໃຫ້ຄົບເງື່ອນໄຂໃນການນຳສະເໜີຕໍ່ລັດຖະບານ. ຍົກລະດັບດ່ານນ້ຳອ້ອນ ຈາກດ່ານປະເພນີຂຶ້ນເປັນດ່ານທ້ອງຖິ່ນ, ແນໃສ່ເປັນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ເຂົ້າອອກເມືອງ ແລະ ນຳເຂົ້າສົ່ງອອກສິນຄ້າລະຫວ່າງສອງແຂວງ, ສອງປະເທດ ໃຫ້ມີຄວາມສະດວກ. ພ້ອມນີ້ໃນພິທີຍັງໄດ້ລົງນາມເຊັນບົດບັນທຶກຂໍ້ຕົກລົງການຮ່ວມມືໄລຍະປີ 2026 ຫາ 2028 ລະຫວ່າງຄະນະກຳມະການປົກຄອງແຂວງບໍລິຄຳໄຊ ແລະ ຄະນະກຳມະການປະຊາຊົນແຂວງເງະອານ ໂດຍແມ່ນສະຫາຍ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ແລະ ສະຫາຍ ພົນຈັດຕະວາ ວໍ ຈອງຫາຍ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນແຂວງເງະອານ ໂດຍຊອງໜ້າຄະນະຜູ້ແທນຂັ້ນສູງທັງສອງແຂວງເຂົ້າຮ່ວມເປັນສັກຂີພິຍານ.